ສະບາຍດີ ຜູ້ຊົມ, ມາເບິ່ງເລື່ອງການເຈລະຈາ ປະທານາທິບໍດີໂດນັລ ທຣຳ ໄດ້ພົບກັບເຊເລັນສະກີ ປະທານາທິບໍດີຢູເຄຣນ ທີ່ທຳນຽບຂາວ ແລະ ໄດ້ລົມທາງໂທລະສັບກັບປະທານາທິບໍດີຣັດເຊຍ ໃນການຍຸຕິສົງຄາມໃນຢູເຄຣນ. ການເຈລະຈາໃນອະນາຄົດທີ່ວາງໄວ້ໃນເມືອງຫຼວງຂອງປະເທດຮັງກາຣີ ແລະ ຢູໂຣບ ຕ້ອງການເຂົ້າຮ່ວມໃນການປະຊຸມສຸດຍອດປູຕິນ ແລະ ທຣຳ. ນັ້ນ ທຣຳໄດ້ສົ່ງເສີມແນວຄິດຈະຍຸຕິຄວາມຂັດແຍ່ງໂດຍໄວ. ຢູເຄຣນເອງກຳລັງຕົກໃນສະຖານະການທີ່ລຳບາກທີ່ສຸດໃນດ້ານຄວາມຊ່ວຍເຫຼືອ ແລະ ດ້ານອາວຸດຈາກພັນທະມິດຢູໂຣບ. ການເຈລະຈາ, ປູຕິນຈະໄດ້ຮັບໂອກາດໃນການບອກເຖິງໂດນັລ ທຣຳ ກ່ຽວກັບອັນຕະລາຍຂອງການນຳຂີປະນາວຸດໂທມາຮອກມາໃນສະໜາມຮົບ ໃນການປະຊຸມສຸດຍອດ. ຄວາມຈິງທີ່ວ່າ ຜູ້ນຳຂອງປະເທດມະຫາອຳນາດດ້ານນິວເຄລຍຍັງຄົງເປີດຊ່ອງທາງການສື່ສານ ຖືເປັນເລື່ອງສຳຄັນ.